ນີ້ແຫຼະ ກໍດູມີສຽງວ່າກະໃສເດ້. ແມ່ນ ແມ່ນ ໄດ້ຫຼາຍຢູ່ບໍ່ລະ? ຫຼາຍຢູ່ ມີຫຼາຍແບບ ແຕ່ວ່າຕ້ອງມາຄັດກັນ. ຄັນຊັ້ນດຽວເອື້ອຍຊິເອີ້ນທີມງານມາຄອມເມັນຊ່ວຍກັນເລີຍເນາະ. ອໍ ໂອເຄ ໂອເຄ. 2 ອາທິດແລ້ວເດ້ຫັ້ນ ແຕ້ມແບບໄປແລ້ວ ແຕ່ວ່າກໍຍັງມີບາງແບບທີ່ຍັງບໍ່ແລ້ວ. ການອອກແບບແຕ່ລະເທື່ອ ເຮົາຕ້ອງເອົາມາຄັດເລືອກກັບແຕ່ລະຝ່າຍກ່ອນ ກ່ອນທີ່ວ່າເຮົາຈະມອບລົງໄປຜະລິດຈິງ ກ່ອນທີ່ຈະໄປສ້າງແພັດເທີນ. ອັນເນາະ ກະຫຼັງຈາກທີ່ໄດ້ຮັບໂຈດຈາກເອຕີນາ ແລ້ວກະການຄອມເມັນຂອງເອແນງວ່າສະຕາຍມັນເປັນແບບໃດເນາະ ເຮົາກະຊິເອົາໄປເຮັດຕີໂຈດ ແລ້ວກະແຕ້ມແບບອອກມາໃຫ້ເປັນແບບທີ່ເປັນຕົວຕົນຂອງເອແນງຫຼາຍທີ່ສຸດເນາະ. ໃຊ່ ແລ້ວກະອອກມາເປັນແບບ ມີແບບໄກກາງ ແລ້ວກະແບບບໍ່ງາມເນາະ ແຕ່ວ່າເຮົາຊິເວົ້າແບບໄກກາງກ່ອນ. ແບບທຳອິດ ຕົວນີ້ຈະເປັນແບບເສື້ອລຽບໆ ທີ່ແບບວ່າ ແຕ່ວ່າບໍ່ລຽບ ແຕ່ວ່າບໍ່ລຽບປານໃດເນາະ ຊິມີຄວາມ ລຽບຫິ້ວເຂົ້າອະ ຊັ້ນ ຕື່ນເຕັ້ນ ມີຄວາມ ມັນກະຫຼາຍ ມືສັ່ນ ບໍ່ຮູ້ວ່າຫິ້ວເຂົ້າ ຫຼືວ່າຕື່ນເຕັ້ນອີ່ຫຍັງກະບໍ່ຮູ້ ແບບວ່າຢູ່ໃນກ້ອງນະ ອາດຈະບໍ່ເຫັນໃດ ແຕ່ວ່າຢູ່ໃນຕົວຈິງແບບ ຢາກໃຫ້ເຂົ້າມາໃນ ມານັ່ງເບິ່ງນຳກັນຢູ່ຫັ້ນແຫຼະ. ມາສະເໜີແບບແຕ່ລະເທື່ອຫັ້ນນະ ຄືແບບຊີວິດແຂວນຢູ່ບົນເສັ້ນຕາຍ ກະບໍ່ຮູ້ເນາະ ແບບວ່າ 20 ຄົນມາລຸມລ້ອມ ກະຕື່ນເຕັ້ນ ແຕ່ກະບໍ່ຮູ້ວ່າຊິຕື່ນເຕັ້ນຂະໜາດນີ້ເດີທຸກຄົນເດີ. ບໍ່ເຫັນ ບໍ່ເຫັນ. ຢ່າຝາກຄອມເມັນ ຢ້ານ ມືສັ່ນແລ້ວ ມືສັ່ນແລ້ວນີ້. ຖ້າບໍ່ຄອມເມັນຍັງສັ່ນ ງາມແລ້ວ. ເອົາຕົວນີ້ມັກແລ້ວ ບໍ່ຕິຫຍັງເລີຍ ຕົວນີ້ໜາມາກ. ໂອ້ ຕົວນີ້ເລີດເນາະ. ອັນນີ້ມັກ. ຖ້າແຕ່ສັນຍານ ອັນນີ້ບໍ່ມັກເທົ່ານັ້ນ. ຜ່ານແລ້ວໜຶ່ງແບບ ຊິວ່າຊິຜ່ານ. ໄດ້ ກໍມີແຕ່ວ່າຕົວໃດມັກກໍໃຫ້ຕຽມເອົາໄວ້ເລີຍເນາະ. ໃຫ້ທີມງານດູ ຕ້ອງເຮັດໃຫ້ມັນເປັນຫຍັງ ເປັນກະດຸມ ແບບວ່າເຮົາຊອຍກະດຸມມາໃສ່ ແປກໄປເນາະ. ຮູ້ສຶກເປັນຂາດໆ ຢູ່ໝ່ອງຄໍ ຂາດໝ່ອງໃດ? ນີ້ ມີໝ່ອງນີ້ ໝ່ອງອັນນີ້ນະ ແຕ່ມັນແປກ ຄັນບໍ່ມີກະດຸມມັນກໍຄືແບບທົ່ວໄປ ຄັນມີມັນກໍເປັນ ແຕ່ແບບເບິ່ງກະດຸມສອງເມັດຫັ້ນ ມັນຄືແບບວ່າ ຊົງຜົມແມ່ນ ຫຼືວ່າຊິເອົາອອກ ຫຼືວ່າຊິເອົາອອກລະ? ບໍ່ ແບບວ່າແບບນີ້ບໍ່ເອົາເລີຍ. ຕົວນີ້ຕັດອອກ ແປກໄປ ບໍ່ ແລ້ວກໍເບິ່ງແບບທຳມະດາ ບໍ່ຜ່ານ ບໍ່ຜ່ານ ຢາກໃຫ້ ມັນຢາກຄ້າຍໆກັນເນາະ. ເລືອກຕົວໃດຕົວໜຶ່ງວ່າ ເດວ່າຈັ່ງໃດ ໂອບໍ່? ຄ້າຍໆ ມັນກະຄ້າຍໆກັນແຫຼະ ແຕ່ວ່າມັນກະ ແຕ່ວ່າມັນຄົນລະລູກໄມ້ໄດ້ລະ ແຕ່ຄົນລະລູກໄມ້ ແຕ່ມັນກະຊິງາມກວ່າ ມັນຊິເບິ່ງຫຼູແພງກວ່າ ຕົວນີ້ຄືຊິອອກແນວແບບຫວານໆ ປຸ້ງປິ້ງ ລຽບແຕ່ມີດີເທວເດ້. ຄໍເລັກຊັນເຮົາພິເສດ ແບບນີ້ ແຮງສັ່ນ ຢ່າຟ້າວ ໃຈເຢັນ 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 ຢ່າຟ້າວ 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 ຂໍໂອກາດ. ແຕ່ຄົນຫັ້ນນະ ກຳລັງຊິອ້າປາກນະ ໃສ່ມາຕຸບຕັບຕຸບຕັບ ຍັງບໍ່ທັນໄດ້ເວົ້າອີ່ຫຍັງຊ້ຳເນາະ ຂໍໂອກາດຊະ. ຕົວນີ້ຫັ້ນບໍ່ໄດ້ແປະຜ້າມາເນາະ ແຕ່ວ່າທີ່ຄິດໄວ້ເນາະ ແບບວ່າເອື້ອຍແນງລາວກັງວົນ ແບບວ່າຢ້ານລາວຕຸ້ຍອີ່ຫຍັງ ເວລາໃສ່ອີ່ຫຍັງ ກໍເລີຍແບບວ່າເລືອກຜ້າທີ່ມັນແບບວ່າມີເທັກເຈີໜ້ອຍໜຶ່ງ ມີແບບວ່າມີລາຍເສັ້ນລອງ ແລ້ວເຮົາມາຫຼິ້ນສະຫຼັບລາຍ ແລ້ວມັນຊິອຳພາງ. ແນງວ່າຢາກຄໍເສື້ອໂອເຄບໍ່? ປ່ຽນ ໂອເຄ ຄໍເສື້ອແບບນີ້ງາມ ແຮ່ງເຮັດໃຫ້ແບບເບິ່ງຈ່ອຍ ແລ້ວກະລາຍລອງມັນແບບໄດ້ແອວຫັ້ນນະ ໄດ້ຊົງ ງາມ ນີ້ກະຈ່ອຍ ຈ່ອຍເລີຍ. ຢາກຈ່ອຍບໍ່ພໍ ຢາກຈ່ອຍກວ່ານີ້ອີກ. ວ່າຈະໄດ້ ເອົາໃຫ້ເພິ່ນຈ່ອຍນະ. ອາຍບໍ່? ຕົວນີ້ຜ່ານ. ໂອ້ຍ ຂະໜາດແນງສ່ຳນີ້ຍັງວ່າແນງຕຸ້ຍ ເອື້ອຍເດຊິສ່ຳໃດນໍແນງ? ບໍ່ ອີ່ໜ້າງາມແລ້ວ. ຕົວນີ້ຜ່ານ. ບໍ່ຟ້າວ ບໍ່ຟ້າວເທື່ອ. ບູລີກູ. ອັນແຂນກັບໂຕເສື້ອອັນດຽວ ແພໃສ່ແພອັນດຽວກັນເນາະ. ເປັນແພລາຍ ແຕ່ວ່າມັນຊິບໍ່ແມ່ນສີແບບສີດຽວລ້ວນ ມັນຈະມີແຊມໆສີ ເປັນສີອື່ນປະສົມກັນ ເປັນສີແບບວ່າສະຫຼັບກັນ. ຖືວ່າ ຜ່ານແລ້ວນີ້ ຕົບມື ຕົບມື ບໍ່ຕົບມື. ແຕ່ຍັງບໍ່ມັກ ຍັງບໍ່ ມີເງິນຍັງບໍ່ມັກ ມີເງິນບໍ່ມັກ ມີເງິນຍັງບໍ່ມັກ. ນີ້ແຫຼະມີເງິນ ນີ້ແຫຼະ ບໍ່ເຂົ້າໃຈ ລາວບໍ່ຄ່ອຍຊິແບບວ່າຈະຄ່ອຍເກັດອີ່ຫຍັງໄວໆຊີ້ນະ. ເວລາປະຊຸມນີ້ມີບັນຫາຕະຫຼອດ ຂັດຕະຫຼອດ ຖາມຕະຫຼອດ ບໍ່ເຂົ້າໃຈຕະຫຼອດ. ບໍ່ຈ້າ ບໍ່ມີຫຍັງທີ່ມັນໄດ້ມາງ່າຍໆ. ຄົນທຳມະດາເຂົາບໍ່ເຮັດການແບບນີ້. ອີ່ຫຍັງທີ່ມັນເຮັດຍາກ ອັນນີ້ຄືຂອງດີ. ບໍ່ແມ່ນລະເງິນ ມຶງຕ້ອງມີບັນຫາ ຫຼືວ່າເຂົາເອີ້ນວ່າເລື່ອງມາກ. ມີເງິນຄິດວ່າແນວໃດ? ດຽວເອົາຕົວນີ້ ບໍ່ມັກໃນສ່ວນໃດ? ຄອມເມັນກ່ອນ. ແມ່ນ ແຕ່ວ່າຈະບໍ່ມັກ 50 ບ່ອນໃດ? ບໍ່ ມັກແລ້ວ ພຽງແຕ່ຢາກເຮັດອອກມາເປັນໂຕເບິ່ງວ່າມັນຊິວາງຂາຍຫຍັງ ມັນຊິໂອເຄບໍ່? ຢ້ານເນື້ອຜ້າແລ້ວມັນບໍ່ ຄິດຕອນນີ້ມັນຍັງວາດພາບບໍ່ອອກ ເພາະວ່າຜ້າມັນກໍຄົນລະລວງລະລາຍອີກ. ແຕ່ວ່າຄໍເລັກຊັນຂອງອ້າຍແໜ່ງເດ້. ອ້າຍແໜ່ງຢູ່ນີ້. ໂອເຄ ໂອເຄ ກໍແນວວ່າຜ່ານບໍ່ມີ ກໍມີເຫດຜົນ ແຕ່ວ່າຕ້ອງຫາເບິ່ງວ່າຕອນຂຶ້ນແບບມາເປັນແນວໃດ. ມີເງິນເວົ້າມາກໍມີເຫດຜົນຂອງລາວ. ບໍ່ແມ່ນ ອ້າຍແໜ່ງ ມັນຕັ້ງເລື່ອງເຍີະອີນີ້ນະ. ອ່ະ ຕົວໃດ? ຕົວນີ້ເນາະ. ອ່ະ ຍົກ ແພ້ເຖົາ ແພ້ເຖົາ ແມ່ພັດມັກເລີຍຫັ້ນສີນີ້. ໂອ້ຍ ງາມເລີຍ. ມັກເລີຍ ມັກ ເພາະວ່າສີນີ້ສ່ວນຫຼາຍຈະຊົມພູ. ເຂົາແມ່ ໄອ້ໜ້າກໍໃສ່ເຕັມທີ່ສີເທົາ. ແຕ່ວ່າ ຄືໄອ້ໜ້າແບບຕໍແຫຼ. ມົງລົງຈ້ະ. ເງິນເດືອນສູຍັງບໍ່ອອກເດີ. ຜ້າຕົວນີ້ຫັ້ນມັນຊິເປັນ ມັນເກີດຫຍັງກໍ ມັນມີຮູ ມັນຈະເປັນ ເຂົາເອີ້ນຜ້າສະຫຼຸ. ມັນເປັນຜ້າສະຫຼຸ ແບບບາງໆ ນິດໜຶ່ງ. ຜ້າມັນຈະເປັນແບບ ເປັນຜ້າຝ້າຍເນາະ ເປັນລາຍດອກໄມ້ ແຕ່ວ່າມັນຈະເປັນຮູ ເປັນຮູແທ້ເລີຍ. ເປັນທີ່ໜ້າວ່າເຖົ້າ ວ້າວຊະນະ. ເອົາ ພີ່ກໍໜ້າຈະໄດ້ກໍ ເຖົ້າ ຕົວນີ້ມັນກໍເຖົ້າ ມັນກໍສີຄືກັນໝົດເລີຍ. ຕອນທຳອິດນີ້ກໍມັກເສື້ອຕົວນີ້ແຫຼະ ແຕ່ວ່າທີ່ໜ້າບໍ່ງາມ ຕັດອອກເລີຍກໍໄດ້. ຕັດລະໄບ. ໂອ້ຍ ຕິຫຼາຍແລ້ວນີ້ ແຕ່ວ່າຕົວມັກກໍຫຼາຍນະ ຕົວບໍ່ມີຄວາມຕິເລີຍກໍຫຼາຍ. ພໍແລ້ວແຫຼະ ຕິແລ້ວຫຼາຍ ມັນເຮັດວຽກຫຼາຍ. ໂອ້ຍ ເອື້ອຍ ໂອ້ຍ ໂອ້ຍ. ຂອບໃຈເອື້ອຍແໜ່ງທີ່ມາໂປດປານນ້ອງ ມີຄົນດຽວນີ້ແຫຼະ. ຍັງບໍ່ໄດ້ນອນ. ເບິ່ງຈາກຂອບຕາແລ້ວ ກໍຈະເປັນລຸ້ນນີ້ຫັ້ນແທກຮຸ່ນເອື້ອຍແໜ່ງໄວ້ເລີຍເນາະ. ໂດຍ ເພາະວ່າລຸ້ນນີ້ກໍຕ້ອງຂຶ້ນແບບເລີຍ ເພາະແບບວ່າດ່ວນແດ່ ເພາະເອື້ອຍແໜ່ງເພິ່ນຈະທ່ຽວມາເບິ່ງນຳຕະຫຼອດໄດ໋. ທຸກຂັ້ນຕອນມັນ ທຸກຂັ້ນຕອນເລີຍ. ມີຫຍັງໄປແທກຕໍ່ເລີຍ. ໄປເດີ. ຂອບໃຈ. ແຕ່ຕົວໃດທີ່ບໍ່ຜ່ານແມ່ນໃຫ້ວິນລຽມໄປແກ້ໃໝ່ຕິອັນນັ້ນ. ແກ້ໃໝ່ແລ້ວກໍເລັ່ງໃຫ້ແດ່ ເພາະວ່າມັນຮອດເວລາທີ່ຕ້ອງໄດ້ຂຶ້ນແບບແລ້ວ. ແລ້ວກໍຕົວໃດທີ່ແບບວ່າມັນຜ່ານ ເຮົາກໍໃສ່ວິນລຽມແບບຈະໄປແທກຂຶ້ນ ແລ້ວກໍຂຶ້ນເປັນຕົວຢ່າງເລີຍ. ໂດຍ ໄປ ໂອເຄ ໄປ ໄປເນາະ ເຮົາເນາະ. ໂດຍ ຂອບໃຈເດີ ຂອບໃຈຄອມເມັນເຕເຕີຫຼາຍໆ. ຄວນຂອບໃຈຫຼືອັນເສຍໃຈດີ? ເປະໆເລີຍນະຈ໊ະ. ບ່າໄຫຼ່ຕິ ບ່າໄຫຼ່ 36 ກວ້າງຫຼັງ 32. ຕື່ນເຕັ້ນແຮງ ເພາະວ່າໄດ້ເຫັນອ້າຍແໜ່ງຕົວຈິງ. ປົກກະຕິກະເຫັນເພິ່ນແຕ່ຢູ່ໃນເຟສບຸກຊີ້ນະ ເຫັນຕົວຈິງແລ້ວອ້າຍແໜ່ງງາມແຮງ. ຮອບນີ້ນຳຄົນນີ້ ຫາງເອິກ 17. ໂອ້ ລຸ້ນນີ້ກັບແໜ່ງນີ້ຄ້າຍໆກັນຢູ່ເດ້ເນາະ. ອຸ້ຍ ຄວາມງາມແມ່ນບໍ່? ບ້ານເຮົາເອີ້ນກົບກິນເດືອນ. ກົບກິນເດືອນ. ແຂນ ຮອບແຂນສັ້ນ. ໂອ້ຍ ແມ່ນພາກັນລຸມຂ້ອຍເນາະ. ແລ້ວຂ້ອຍກໍບໍ່ໄດ້ຍິນຫຍັງເລີຍຕອນນັ້ນນະ. ໂອເຄເນາະ ຄັນຊັ້ນກໍມີແຕ່ວ່າໃຫ້ວິນລຽມຫັ້ນມອບວຽກຜະລິດໃຫ້ຝົນເລີຍເນາະ ແລ້ວກໍອະທິບາຍແບບໃຫ້ລຸ້ນນີ້ລະອຽດເລີຍ ດີເທວຈັ່ງໃດ ອີ່ຫຍັງຈັ່ງໃດຫັ້ນເນາະ ເພາະວ່າຢາກໃຫ້ເອື້ອຍແໜ່ງລາວໄດ້ມາທົດລອງຕົວຈິງໄວໆ. ໂດຍ ຝາກແດ່ເດີ. ໂດຍ ເຮົາຊິໃຫ້ເຂົາເຈົ້າຂຶ້ນແບບ ເທື່ອລະແບບ ເທື່ອລະແບບ. ແລ້ວເຈີກັນ ເພາະວ່າມີວຽກຊິໄປຕໍ່ ແລ້ວມື້ອື່ນມາໃໝ່. ໂອເຄ ໄປກ່ອນ ໄປກ່ອນ. ໂອເຄ ບາຍບາຍ. ຂະໜົມອຶ່ງເດີ. ບາຍບາຍ ບາຍບາຍ. ສາວຍຸກໃໝ່ທີ່ມີສະເໜ່ ຕ້ອງແບຣນສາວລາວ ສາວລາວຍຸກໃໝ່ ຕ້ອງໃຊ້ແບຣນສາວລາວ ແບຣນສາວລາວ. ໂອ້ຍ ເປັນແນວໃດທ້າວ? ຫາກໍຕື່ນແມ່ນບໍ່? ນອນເດິກ. ໄດ້ອາບນ້ຳຢູ່ບໍ່ນີ້? ສວຍແຕ່ໜ້າ. ແມ່ນ. ເປັນຈັ່ງໃດ? ໂຕນີ້ແມ່ນແບບທີ່ແກ້ແລ້ວນະ ເຮົາຂັດຂາ. ໂຕທີ່ວ່າອັນເອື້ອຍແນງເພິ່ນໂອເຄເນາະ ໂຕນີ້ເນາະ. ໂດຍ. ທີ່ເພິ່ນຄອມເມັນແລ້ວແມ່ນວິນລຽມໂນດໃສ່ໂນດນີ້ຮຽບຮ້ອຍແລ້ວເນາະ. ແມ່ນ. ໂອເຄ ບັດນີ້ໂຕທີ່ວ່າໂຕທີ່ມັນຜ່ານກ່ອນໜ້ານີ້ ໃນເລື່ອງຜ້າແພນະ ເອົາມາໃຫ້ເອື້ອຍເບິ່ງກ່ອນບາດໜຶ່ງ. ເຄຍຜ້າແພມັນກ່ອນ. ເຮົາຕ້ອງມາກວດເບິ່ງຜ້າແພຄືນກ່ອນ ແບບໃດທີ່ຜ່ານ ຜ້າແພຜ່ານ ກໍຄືວ່າເຮົາກໍຈະເລີ່ມສັ່ງຜ້າເລີຍ. ຕົວໃດທີ່ບໍ່ຜ່ານ ກໍແມ່ນວ່າເຮົາຕ້ອງກັບຄືນໄປດັດແກ້ແບບຄືນ ຕິດຜ້າແພໃໝ່. ເພາະວ່າຜ້າທີ່ເຮົາເຄີຍເບິ່ງໄວ້ນະ ຄັນເຮົາບໍ່ສັ່ງມັນຊິເບິດເດ້ ບໍ່ຮອດອາທິດຜ້ານະ. ຄັນວ່າ ຄັນມັກໂຕແບບນີ້ ຕ້ອງໄດ້ເລັ່ງເອົາ ຄັນບໍ່ລະມັນເບິດກ່ອນ. ໂຕນີ້ມັນໂຕທີ່ເອື້ອຍກວດໄປແລ້ວເນາະ ເມື່ອວານເນາະ. ແມ່ນ ແຕ່ວ່າມັນຊິມີອັນ ແຕ່ວ່າເຮົາ ຜ້າມັນຍັງມີບັນຫານີ້. ໂອເຄ ໂຕທີ່ບໍ່ໄດ້ກວດເບິດນະ ໂຕນີ້ຈະ ເອົາໂຕນີ້ ໂຕນີ້ ໂຕນີ້ບໍ່ທັນໄດ້ກວດເມື່ອວານນີ້. ໂຕນີ້ແມ່ນໂຕແທ້ບໍ່ ຫຼືວ່າໂຕຂອງວິນລຽມ ຫຼືວ່າຂອງຜະລິດ? ໂຕນີ້ເຮົາເຮັດສອງສະບັບ ມີຂອງເຮົາ ແລ້ວກໍຂອງຜະລິດ. ຕອນນີ້ກໍຊົງສົດຊື່ນເນາະ. ມື້ນີ້ຍັງບໍ່ໄດ້ນອນເລີຍ. ມື້ຄືນນອນຈັກໂມງ? 4 ໂມງ. 4 ໂມງ. ໂດຍ. ຄໍເລັກຊັນນີ້ຄືຊິແບບປັງປຸລິເຢເນາະ. ອຸ້ຍ ນອນ 4 ໂມງ ບໍ່ແມ່ນເຮັດວຽກລະຕິ ວິນລຽມ? ຮູ້ເດີ ເຮັດຫຍັງ. ເວົ້າຄົນອື່ນເກັ່ງ. ຕ້ອງເຕັມທີ່. ເຕັມທີ່ເນາະ. ໂອ້ຍ ຮັກເດ້ເນາະ ສີກົມ. ໂຕທີ່ວ່າອັນເອື້ອຍເຊັນໃຫ້ຜ່ານນະ ແມ່ນວ່າມອບໃຫ້ຈັດຊື້ ເຂົາເຈົ້າເລີ່ມຈັດຊື້ຜ້າເຂົ້າມາເລີຍ ສັ່ງຜ້າເຂົ້າມາເລີຍ. ໂດຍ. ເພື່ອຊິໄດ້ຂຶ້ນຕົວຢ່າງເລີຍເດີ. ຄືໂຕນີ້ແມ່ນພ້ອມທັງໝົດເລີຍ. ສີດຳໂຕນີ້. ເອົາໂຕນີ້ ເອົາເບີ 4 ໂຕນີ້. ອ່ະ ບັດນີ້ເອົາແບບໂຕທີ່ວິນລຽມຫັ້ນແກ້ທີ່ວ່າບໍ່ຜ່ານນະ ເອົາໃຫ້ເອື້ອຍເບິ່ງກ່ອນນະ ເອື້ອຍຊິຄອມເມັນນຳ ວ່າເຫັນບໍ່ ແມ່ນຢູ່ບໍ່ ເອື້ອຍແມ່ນ ລາວຊິບໍ່ວ່າອັນນີ້ບໍ່? ແຕ່ວ່າໜ້າຈະເບິ່ງແລ້ວຄືຈ່ອຍເນາະ. ແມ່ນ. ຊຸມນີ້ແມ່ນໂຕວິນລຽມແກ້ມື້ຄືນນີ້ຫວາ? ແມ່ນ. ໂອ້ ໂອເຄ. ກະຊິອອກສະໄຕລາວຫັ້ນແຫຼະ ມັນເປັນແບບຟຸ້ງໆໜ້ອຍໜຶ່ງ ເປັນລູກໄມ້. ຕາມເບິ່ງກະຊິແມ່ນອອກແນວສະໄຕລາວ. ມີເຄື່ອງໄປວັດ ມີເຄື່ອງອອກງານ. ແຕ່ວ່າເຫັນແບບໆ ມີແບບໜຶ່ງນະ ແບບໂຕນີ້ນີ້ບໍ່ແນ່ໃຈວ່າມັນຊິເວີກບໍ່ເນາະ ໂຕນີ້ນະ. ອໍ ໂຕນີ້ເຮົາລອງຂຶ້ນຕົວຢ່າງມາເບິ່ງ. ເອົາລອງຂຶ້ນຕົວຢ່າງມາເບິ່ງ ຫຼືວ່າຈັກໜ່ອຍເຮົາລົງໄປເບິ່ງກັບອັນນີ້. ໂອເຄ ໂອເຄ ເອົາແບບບໍ່ມີລູກໄມ້ ມີແຕ່ລູກໄມ້ທາງໜ້າ. ແຕ່ວ່າເອິກຫັ້ນບໍ່ຕ້ອງເອົາຂຶ້ນເດີ ເພາະວ່າສ່ຳນີ້ມັນງາມ. ເຮົາປ່ຽນເປັນໂຕຜ້າໄໝເບິ່ງເດີ. ໂດຍ. ເພື່ອແບບວ່າເຮົາໃສ່ໄປ ໃສ່ໄປບຸນໄປຫຍັງກໍໄດ້ຊີ້ນະ. ຕັດຕໍ່ປາຍແຂນນີ້ມັນມີແບບວ່າ ມີດີເທວເລັກໆນ້ອຍໆຢູ່ປາຍແຂນນຳແດ່. ກໍກັບໄປປ່ຽນຜ້າໃໝ່ ແຕ່ວ່າຕ້ອງແບບວ່າ ໂອເຄ ດຽວເອື້ອຍຈະເອົາຊຸມໂຕນີ້ ໂຕທີ່ມັນຜ່ານນະ ຈະເອົາໃຫ້ເຂົາເຈົ້າແພັດເທີນນັ້ນໄປຂຶ້ນແບບກ່ອນເນາະ ເພາະວ່າຢ້ານມັນບໍ່ທັນ ມັນເຈາະໂພດລະ. ແລ້ວກໍໄປເບິ່ງໂຕທີ່ວ່າ ອັນເທື່ອກ່ອນທີ່ວ່າມັນຜ່ານນະ ວ່າລາວຂຶ້ນຮອດໃສແລ້ວ ຕົວຢ່າງໄດ້ເຮັດລະບໍ່ນະເນາະ. ກໍລົງໄປເລີຍເດີ. ລົງໄປວິນລຽມ. ໂດຍ ໂດຍ ໂດຍ. ບໍ່ຮູ້ວ່າວິນຍານຍັງຢູ່ໃນໂຕມັນບໍ່ ຈົນໄດ້ປຸກເອົາ. ໂອ້ ກະໂຫດຢູ່ໄດ໋ອັນນະ ຂະໜາດນ້ອງຍັງເຮັດໄດ້ນະ. ດຸມໜ້າໄດ້. ຄວາມເລິກ ຄວາມເລິກຄັນໃສ່ກະຊິຢູ່ທີ່ເຂດນີ້. ແຕ່ວ່າເອື້ອຍວ່າເຮົາໜ້າຈະປ່ຽນຄໍວິນລຽມ ວ່າບໍ່? ຮູ້ສຶກເບິ່ງຄືຊິອຶດອັດເນາະ. ປ່ຽນຄໍໃໝ່ຊະ. ແມ່ນ ປ່ຽນຄໍໃໝ່ຊະ. ກວ່າຊິສ້າງໄປທັນແລ້ວແຕ່ລະແບບຫັ້ນນະ ຕື່ມນັ້ນຕື່ມນີ້ ຫົວນ້ອງຊິແຕກແລ້ວ. ຈັ່ງໃດເບ? ທີ່ໃດ? ແລ້ວລະຫວາ? ເຈົ້າເວົ້າວຽກເຈົ້າກ່ອນ ຄອນເຊັບເຈົ້າຮອດໃສແລ້ວ? ນີ້ທາງຜະລິດນີ້ເຂົາເລີ່ມເຮັດແລ້ວໄດ໋ ຄອນເຊັບເອື້ອຍ ຄອນເຊັບເຈົ້າເອື້ອຍຍັງບໍ່ທັນເຫັນໄດ໋ນີ້. ໂອ້ຍ ເຫຼືອ ໂອ້ຍ ໂປຣເຟສຊັນນອລ ຕ້ອງໄດ້ນຳ ຕ້ອງທັນ. ອ້າຍເບ ຜູ້ທີ່ແພ້ໃນທຸກເລື່ອງ. ແຕ່ວິນລຽມ ອັນ ຕອນນີ້ຊິຂໍປ່ຽນຄໍໃໝ່ ເຂົ້າໃຈເບ? ຄັນເຈົ້າເປັນຜູ້ຍິງຈະຊື້ໃສ່ບໍ່ແບບນີ້? ຊື້ບໍ່? ຊື້. ນີ້ ເອື້ອຍວ່າເຈົ້າຕ້ອງໃສ່ໂຕນີ້. ແມ່ນ ໂຕນີ້ງາມ. ໂອ້ ສະພຶງໂພດ. ໃຊ່ ແຕ່ນີ້ກໍຄືວ່າມັນບິນ ແຕ່ນີ້ຄືມັນບິນເລີຍ. ຖ້າໃສ່ແບບນັ້ນຄືແບບບິນໄປງານເລີຍໄດ໋ ສະພຶງແຮງ. ແຕ່ວ່າເອື້ອຍຢາກໃຫ້ແບບທາງຂ້າງນະ ແບບມັນເງີງຂຶ້ນໜ້ອຍໜຶ່ງ ກະດົກສະໂພກຂຶ້ນໜ້ອຍໜຶ່ງ ເພື່ອໃຫ້ມັນເຫັນແອວກິ້ວ ຄ້າຍໆແບບແພັດເທີນຂອງຕີນານະ ຕ້ອງເຮັດແບບນັ້ນເປະຈັ່ງຊັ້ນໂລດ. ໂດຍ ໃສ່ແລ້ວແບບປຶກເຂົ້າຫຸ່ນໂລດຊີ້ນະ ແລ້ວກະເດັ່ງໆສະໂພກໜ້ອຍໜຶ່ງ. ມັນຄົນລະລາຄາຢູ່ນະ. ບໍ່ເປັນຫຍັງ ສາວລາວກໍຕ້ອງດີທີ່ສຸດເທົ່ານັ້ນ. ສາວລາວຕ້ອງດີທີ່ສຸດ ບໍ່ໃຫ້ເວົ້າເລື່ອງລາຄາເນາະເອື້ອຍນາງ. ແມ່ນ ເຮົາຕ້ອງເອົາຄວາມງາມ ຄວາມເປະມາກ່ອນ ສ່ວນລາຄາລະຈະເບິ່ງໃຫ້ອີກເທື່ອໜຶ່ງ ແຕ່ວ່າຈິບໆແນ່ນອນ ທຸກຄົນເຂົ້າເຖິງ. ໂຕນັ້ນເປັນແບບໂຕໃດ ເອົາມາໃຫ້ເບິ່ງແດ່. ໂອ້ຍ ບໍ່ໄຫວຕິບໍ? ວິລລຽມມັນຄືເຊີຄືນາງ. ມັນຍັງບໍ່ທັນແລ້ວ ອ້າຍເບ. ສາຍາອ້າຍເບກໍຄືນັກວິຈານແຫ່ງຊາດ ບູລີກໍທີໜຶ່ງ. ຕອນນີ້ຍັງຄິດພາບບໍ່ອອກ ເພາະຍັງບໍ່ທັນເຫັນເຂົາ. ເພາະວ່າເຮົາຍັງບໍ່ທັນໄດ້ໃສ່ເບິດ. ຂັ້ນຕອນນີ້ກໍຮູ້ສຶກວ່າກໍຢາກວ່າ ຮູ້ສຶກວ່າເທົາໆເນາະ. ບໍ່ເວົ້າເດີ. ເຮົາຄືນັກວິຈານແຫ່ງຊາດເນາະ ກໍສຳລັບເຮົາແລ້ວກໍ ເບິ່ງບໍ່ອອກ. ຄັນເວົ້າກໍມີແຕ່ວ່ານີ້ ດຽວໂທຫາເພິ່ນໃຫ້ເດີ ເບິ່ງລະເດີ. ໂດຍ. ຄັນວ່າລາວຂຶ້ນມາຕອນໃດ ລາວເຂົ້າວຽກຕອນໃດ ລາວກໍມີແຕ່ວ່າໂທຫາວິລລຽມ ໃຫ້ວິລລຽມມາບອກ. ສຽງໂທລະສັບດັງນີ້ ຮູ້ສຶກແບບມີວຽກດ່ວນອີກບໍ່ນໍ ເນາະ. ຄັນວ່າອັນຝົນບໍ່ຢູ່ນີ້ ຊິໃຫ້ມີແຕ່ເວລາຝົນມານະ ໃຫ້ໂທຫາວິລລຽມເດີ ໃຫ້ລາວມາມອບຕົວທີ່ມັນຜ່ານ ແລະໃຫ້ລາວຈັດລຳດັບໃຫ້ເຈົ້າເດີ. ໂດຍ.